ບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າ. ຕອນນີ້ນ້ອງດາຫາກະກິນເຂົ້າອີ່ມ ກິນເຂົ້າອີ່ມແລ້ວນ້ອງດາຊິລົງໄປເຮືອນຍ່າ ຊິພາກັນໄປເກັບຜັກມື້ນີ້ ເພາະວ່າມື້ຮືກະເປັນມື້ງານດອງຫຼານໃພ້ຂອງເພິ່ນ ແລະເຮົາກະກຽມເກັບຜັກເກັບຫຍ້າມື້ນີ້ ເພາະວ່າບ້ານເຈົ້າສາວກັບເຈົ້າບ່າວກະບໍ່ໄກກັນ ມີຫຍັງກະຊ່ວຍກັນ ແບບຜັກຫຍ້າອີ່ຫຍັງກະເກັບຊ່ວຍກັນ ທາງນັ້ນເພິ່ນກະເກັບ ທາງນີ້ກະກຽມຄືກັນ. ກະບໍ່ຮູ້ວ່າເພິ່ນກິນຫຍັງແດ່ ນ້ອງດາບາງເທື່ອກະໄດ້ໄປ ບາງເທື່ອກະບໍ່ໄດ້ໄປ ເພາະວ່າບໍ່ມີໃຜຢູ່ນຳພໍ່ ບ່າວພານເພິ່ນກະໄປເຮັດວຽກ ເອື້ອຍເພິ່ນກະເມືອບ້ານເພິ່ນ ເມືອປູກມັນຢູ່ບ້ານນຳປາວານ ເພິ່ນເອົາຜົວຢູ່ພຸ້ນ ແລ້ວກະນ້ອງດາກະຢູ່ນຳພໍ່ ເບິ່ງພໍ່ ເພິ່ນກະຊ່ວຍຕົວເອງບໍ່ໄດ້ ຕ້ອງເຮັດກິນໃຫ້ເພິ່ນ. ຖ້າວ່າມີຜູ້ຢູ່ນຳເພິ່ນ ບາງເທື່ອນ້ອງດາກະຊິໄດ້ໄປຢູ່ ໄປດອງ ຊິຖ່າຍບັນຍາກາດຢູ່ງານດອງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເລີຍ. ມື້ນີ້ເຮົາກະຊິພາກັນໄປເກັບຜັກເກັບຫຍ້າກ່ອນ. ຕົ້ນມະເຂືອຄືນນີ້ແຫຼະ ຕົ້ນມະເຂືອຄືນກົກໃຫຍ່ຢູ່. ມີເພງໜຶ່ງຮ້ອງວ່າ ຢາກຜູກຄໍຕາຍຢູ່ຕົ້ນມະເຂືອຄືນ ຖ້າຜູກກະຕາຍແທ້ ເພາະວ່າກົກກະໃຫຍ່ຢູ່. ຢາກຜູກຄໍຕາຍໃຕ້ຕົ້ນມະເຂືອຄືນ ຄືວ່າປະມານນີ້ແຫຼະ ນ້ອງດາກໍຮ້ອງບໍ່ເປັນ. ເຮືອນເຂົາຍ່າກະຢູ່ລຸ່ມພຸ້ນແຫຼະ ເຮືອນເຮົາກະນີ້ທາງເຂົ້າ. ນ້ອງດາຫາກະມາແຕ່ຮ້ານ ແລ້ວກະຊິລົງໄປເຮືອນເຂົາຍ່າເລີຍ. ຊື້ນ້ຳກ່ອນ ເຊີກະຮອດ ບໍ່ເຊີກະຮອດ ກັບທາງໃດບໍ່ໄດ້ບໍ່ຮູ້ນະ ກັບໃດບໍ່ໄດ້ບໍ່ຮູ້. ລົງໄດ້ບໍ່? ເອີຍ ລົດ ລົດ ເອີຍ ທາງຫຼັງ ທາງອອກ ໄກ່ເຮົາລະປອມ ນ້ຳພ້າວ ຍ່າງໄປອີກບັດນີ້ ໄປຫຼາຍໆຄົນ ເກັບຊ່ວຍກັນ ພີ່ນ້ອງຊ່ວຍກັນຫາ ຊ່ວຍກັນເກັບ. ເກັບຜັກ ເອີຍ ບົວ ພໍດີຕົ້ມກັນນີ້ນະ ສາລີ ພໍດີນະພີ່ ແກ່ແລ້ວເຂົາຍັງບໍ່ ສວນສາລີ ບ້ານນາແປ ງາມເນາະ. ໂອ້ຍ ຖ້າອັນນີ້ສີກໍສຸກ ເລັດອັນນະວັນເມື່ອເອີຍ ປອມຂອງຂ້ອຍນີ້ປອມ ດຽວນີ້ນ້ຳອັນນີ້ກໍບໍ່ງາມ ມ່ວງເລີຍ ຂຸ່ນນີ້ ເອີຍ ຄຳຫຼາຍເນາະ. ໂອ້ຍ ນ້ຳພ້າວແຕ່ລະປີມັນກໍເສີງາມຢູ່ ໝາກເຂົາເຮັດທຳຫຼາຍແມ່ບໍ່ເປັນ. ໂອ້ ໝາກກໍເທ ເຂົາເຈົ້າກໍເທລະດອກມັນລະລາ ກໍຂຶ້ນໄປ ຂຶ້ນໄປແລ້ວ ເຮັດໃຫ້ເຂົາ ບໍ່ທັນໄດ້ເມືອບ້ານ ກໍປະກາດເມືອບ້ານແລ້ວ. ຢ່າມາ ຢ່າໄດ້ເຮັດປະຫວັດໄດ້ສາ ບໍ່ວ່າມີນ້ອຍປານນີ້ກໍລະພໍ ຕອນນີ້ ມັນບໍ່ຝົນລະ ປີນີ້ກໍເລີ່ມອຶດຄືວ່າ ງົວແຮນມາແລ້ວເບຍເລີ. ບ້ານຫຍັງກໍນີ້? ບ້ານນາແປ ຢູ່ທາງໜ້າກັບນາແປບໍ? ສອງບ້ານເລີຍເນາະ ບ້ານນາແປສອງບ້ານ. ມີແຕ່ຄົນເຕ້ຍ ມີແຕ່ຄົນເຕ້ຍທັງນັ້ນ. ເກັບຜັກນ້ອງ. ເຈີລະ ອັນນະວ່າເອົາລະເອັດໄດ້ຢູ່ຕິ ອັນຍັງວ່າສວນນັ້ນຄື ຜັກກໍບໍ່ຢາກງາມປານໃດ ຝົນບໍ່ໄດ້ຕົກ ຫາກະຕົກມື້ຊືນນີ້ແຫຼະ. ບັນຍາກາດທົ່ງນາ ບ້ານນາແປ. ອາກາດເຢັນດີ ຜັກຫຼາຍຢູ່ແຕ່ບໍ່ງາມ. ມາພີ້ຈຶ່ງໄດ້ງາມໆແດ່ ແຕ່ວ່າແບັດກ້ອງນ້ອງດາດັບແຫຼະ ບໍ່ໄດ້ຖ່າຍຕອນເອົາ ຕອນເກັບເອົາ. ຕອນນີ້ 12 ໂມງ ເອົາອີກໜ້ອຍໜຶ່ງແລ້ວກະຊິພາກັນເມືອ. ລົມແຮງອີ່ຫຼີ. ອ່ອນງາມຢູ່ ພາກັນຍ່າງເມືອ ໄດ້ຫຼາຍຢູ່ຜັກນ້ອງ ແລ້ວກະຊື້ຢູ່ຕະຫຼາດແດ່ ຜັກທີ່ເຮົາຫາບໍ່ໄດ້ ເຮົາກະຊື້ຢູ່ຕະຫຼາດ ຊຸບຜັກ ແລ້ວກະມີງົວແດ່ ກິນຢູ່ງານດອງ ຊື້ໜໍ່ຂ່າ ຊຸບຜັກກະມີຫຼາຍຢ່າງຢູ່ ໃສ່ນຳກັນ ຜັກກູດ ໜໍ່ຂ່າ ແລ້ວກະຜັກນອກ ມີຫຍັງເຮົາກະຊຸບນຳກັນ. ບ່ອນເຮົາໄປເກັບຜັກພຸ້ນ ຖຽງສັງກະສີສີແດງ. ເຮົາຍ່າງມາກ່ອນເຂົາເອື້ອຍເພິ່ນ ເພິ່ນຍັງຢູ່ໄກຢູ່. ຍອດກະຖິນ. ເກັບກິນກັບລາບ ກັບຕຳບັກຫຸ່ງກໍໄດ້. ບ້ານນາແປ. ມັກທຳມະຊາດແຖວນີ້ ວິວງາມ. ແຖວນີ້ເປັນພູ ເຮັດໄຮ່ເຮັດສວນໄດ້. ແວ່ຢູ່ເຮືອນພີ່ນ້ອງ ແວ່ກິນເຂົ້າ ເຮືອນເພິ່ນຢູ່ເທິງພູເລີຍ. ບໍ່ແມ່ນນົກແກ້ວບໍ? ບໍ່ແມ່ນເນາະ. ເພິ່ນລ້ຽງນົກ. ແວ່ກິນເຂົ້າ ກິນເຂົ້າອີ່ມແລ້ວກະຊິພາກັນເມືອ. ບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ນ້ອງດາກັບຍ່າພາກັນຫາກິນ ຫາໜໍ່ໄມ້ ແລ້ວກະຫາເຫັດ ຫາເຫັດບໍ່ທັນໄດ້ແຫຼະ ໄດ້ໜໍ່ໄມ້ກ່ອນ. ນີ້ໜໍ່ບົງ ສອງໜໍ່ເລີຍຢູ່ນີ້ ແຕ່ວ່າເຮົາບໍ່ມີພ້າ ບໍ່ມີສຽມ ເຮົາມາຫາເຫັດ ເຫັນໜໍ່ໄມ້ກໍເອົາໜໍ່ໄມ້ເລີຍ. ພ້າມີແຕ່ອັນດຽວນຳຍ່າ. ເບິ່ງນີ້ຍ່າ ໂຄດງາມ. ພ້າກັນນ້ອຍໆ ພ້າຫາເຫັດ ບໍ່ໄດ້ມາຫາໜໍ່ໄມ້ ເຮົາມາຫາເຫັດ ແຕ່ວ່າເຮົາເຫັນໜໍ່ໄມ້ເຮົາກໍເອົາເລີຍ. ອັນນີ້ເພິ່ນຟັນຖິ້ມເນາະ ອ້າວ ຍາວ ເພິ່ນຟັນຖິ້ມ ເພິ່ນຊິຟັນທາງນັ້ນ. ສອງໜໍ່ເລີຍ. ຝົນກໍຊິຕົກ. ນີ້ ເລີຍ. ບໍ່ໄດ້ເຫັດ. ໂອ້ ຢາກໄດ້ອັນຄືມັນໄດ້ມີກໍເອ ລົງມານີ້ ອັນລົງເຈີພຸ້ນອີກເດ້. ແມ່ນ ບໍ່ມີສຽມນະ. ເດ້ ສອງໜໍ່ເລີຍເນາະ. ນີ້ ໂອ້ຍ ດາວລຽນໆ ກັບພຸ້ນເອີ. ນີ້ ຝົນກໍຊິຕົກ. ອ້າວ ເພິ່ນງັດເອົາ. ມັນຟັນ. ພາຫົງບໍ່ໄດ້ລະ. ພາຫາເຫັດ ຕັດເຫັດ ແລ້ວມາຕັດໜໍ່ໄມ້ ຕັດເນາະ. ໂອ້ຍ ໄປ ໄປ ມັນກໍເອົາສະດາເອີຍ. ຄຸລົມກໍຫຶງຫຼາຍກໍ. ພາກັນເຍອະກວ່ານີ້ກໍບໍ່ໄດ້. ມັນແບບນັ້ນເນາະ. ໂອ້ ໜໍ່ໄມ້. ເຮັດເລືອກເອົາ ອັນນີ້ກໍສອງສາມຍອດ. ຊິເຄຍເບິ່ງຢູ່ພີ້. ໜໍ່ໄມ້ພໍໄດ້ແກງຢູ່. ຍັງບໍ່ຮອດເຮືອນ ພາກັນຫຼົບຝົນ. ສະບາຍດີ ສະບາຍດີຕອນແລງໆ. ຄລິບນີ້ນ້ອງລາກໍຕໍ່ຈາກຄລິບມື້ຊືນນີ້. ມື້ຊືນນີ້ໄປຫາໜໍ່ໄມ້ກັບຍ່າ ໄປຫາເຫັດ ແລະ ໄດ້ໜໍ່ໄມ້. ຝົນຕົກ ແລະ ກໍແບັດດັບ ນ້ອງລາກໍເລີຍບໍ່ໄດ້ປິດຄລິບ ແລະ ກໍບໍ່ໄດ້ຖ່າຍຕໍ່. ແລະ ເມື່ອວານນີ້ກໍເກີດອຸບັດຕິເຫດ ຍັງບໍ່ດີຢູ່ເດ້ນີ້. ຕອນນີ້ຍັງບວມໆຢູ່ ຍັງເຈັບຢູ່. ນ້ອງດາກະແຊ່ນ້ຳກ່ອນ ແລະກະໃສ່ຢາຫຼາຍໆຢ່າງ ເຂົາຍ່າເຂົາປ້າເພິ່ນເອົາມາໃຫ້ ເພິ່ນກະເບິ່ງນ້ອງດາເອົາຢາມາທາ ແລະກະທັງປາແດກ ທັງອີ່ຫຍັງຫຼາຍໆຢ່າງທາ ມັນຈຶ່ງບໍ່ໂພງ. ແຕ່ວ່າອັນນີ້ນະ ມັນຕົກໝໍ້ ແລະຖືກໝໍ້ ມັນເລີຍແບບ ຫຼອກແບບນີ້. ຄັນວ່າໃສ່ຢາບໍ່ທັນນີ້ເບິດເລີຍ ຕີນນີ້ຫຼອກເບິດເລີຍ ໂພງເບິດເລີຍ. ແຕ່ນີ້ໃສ່ຢາທັນ ມັນກະເລີຍບໍ່ໄດ້ໂພງ. ຕົ້ມນ້ຳຢາວ່າຊິປົງ ປົງແລ້ວກະວ່າຊິເອົາໄວ້ບ່ອນຄຽງ ຄຽງມັນງ່ຽງແດ່ ເລີຍຖອກໃສ່ຕີນຕົວເອງ. ຄັນວ່າໃສ່ຢາບໍ່ທັນກະໂພງເບິດເລີຍຕີນນ້ອງດາ. ວ່າມີແຕ່ໃສ່ຢາທັນ ແລ້ວກະມີແຕ່ບາດໜ້ອຍໜຶ່ງ ມັນຫຼອກອອກໜ້ອຍໜຶ່ງກະບໍ່ໄດ້ໂພງ ແຕ່ກະຍັງເຈັບຢູ່ ຍ່າງໄປໃສກະຢາກຍາກ ຍາກຢູ່. ຍ່າງໄປໄກບໍ່ໄດ້ ໄປຖ່າຍຄລິບບໍ່ໄດ້ລະຊ່ວງນີ້. ແຕ່ເຮືອນນີ້ກໍຟືນຍ່າງ ເພາະວ່າຕ້ອງໄດ້ ເພາະວ່າບ່າວພານເພິ່ນກະໄປເຮັດວຽກ ຢູ່ເຮືອນກະພໍ່ປູ່ກະບໍ່ສະບາຍ ນ້ອງດາກະເຈັບແບບນີ້. ເພິ່ນກະແບບໄປນັ້ນໄປນີ້ກະຄ້ານ ພໍ່ປູ່ກະເພິ່ນລຸກບໍ່ໄດ້ ເຮັດກິນເຮັດຫຍັງເພິ່ນກະເຮັດບໍ່ໄດ້. ນ້ອງດາຄ່ອຍຄ້ານໄປກະໄດ້ຢູ່ ແຕ່ກະເຈັບແຫຼະ. ແຕ່ປ້າເພິ່ນກະຊ່ວຍຢູ່ ຊ່ວຍ ບາງເທື່ອກະເພິ່ນກະເຮັດກິນໃຫ້ກິນ ບາງເທື່ອເຮົາກະເຮັດເອງ. ມີແຕ່ຄົນເຈັບກັບຄົນເຈັບຢູ່ນຳກັນ. ສຳລັບວິດີໂອນີ້ນ້ອງດາກະຊິຂໍຈົບພຽງສ່ຳນີ້ກ່ອນ. ຈັ່ງໃດກະຝາກເປັນກຳລັງໃຈໃຫ້ນ້ອງດາເດີ ພໍ່ແມ່ພີ່ນ້ອງ.